ສະບາຍດີທ່ານຜູ້ຊົມ ພົບກັບບ່າວວິຄອນ ຈິນຕິໂກ້ ຢາກສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ເນາະ ທີ່ເພິ່ນກິນແລ້ວດີ ກິນແລ້ວເຫັນຜົນ ກໍໄປທັກທາຍສະບາຍດີເພິ່ນເລີຍ. ເຈົ້າ ສະບາຍດີພໍ່. ສະບາຍດີ. ຂໍໂທດນະພໍ່ ຊື່ຫຍັງເນາະ? ຊື່ທິດຫຸມແພງ ວົງພະຈັນ. ທິດຫຸມແພງ ວົງພະຈັນເນາະ. ປັດຈຸບັນອາຍຸຈັກປີແລ້ວພໍ່? ອາຍຸ 67. 67 ປີເນາະ ຄືບ່າວສ່ຳນ້ອຍເນາະ 67 ປີ. ພໍ່ຢູ່ບ້ານໃດພໍ່? ຢູ່ຄຸ້ມພອນສະຫວັນ ຂຶ້ນກັບບ້ານໃຫຍ່ຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຄຸ້ມພອນສະຫວັນ ເຈົ້າ ບ້ານໃຫຍ່ຕົ້ນເຜິ້ງ ໃຫຍ່ຕົ້ນເຜິ້ງ ເມືອງຕົ້ນເຜິ້ງ ເຈົ້າ ແຂວງບໍ່ແກ້ວເນາະ. ແຂວງບໍ່ແກ້ວ ເຈົ້າ. ກໍຢາກຖາມພໍ່ວ່າ ເຮັດໃດພໍ່ຈຶ່ງຮູ້ຈັກຜະລິດຕະພັນຈິນຕິໂກ້ເຈົ້າ? ພໍ່ເປັນພະຍາດຫຍັງເຈົ້າ? ເປັນພະຍາດອັນນ່າ ໜຶ່ງເບົາຫວານ ຄວາມດັນ ແລ້ວກໍຊາຕີນຊາມືນັ້ນ. ເຈົ້າ. ຕົວນັ້ນ ກຳລັງກໍໄດ້ຍິນເພິ່ນວ່າ ເຂົາ ທີ່ເພິ່ນເກາະທີ່ນ້ອຍແຫຼະ. ເຈົ້າ. ເຂົາຢູ່ໂທລະທັດ ເຂົາທີ່ໄປວຽງຈັນກັບມາ. ເຈົ້າ. ລູກລອຍໄປນີ້ ລາວກໍຊ່ວງເມຍລາວກໍຊື້ມາກິນເນາະ. ເຈົ້າ ເຈົ້າ. ມາພໍ່ກໍຄິດວ່າ ເອົາມາກິນຊິດີບໍ່ ພໍ່ກໍຊື້ມາກິນແຫຼະ. ອໍ ຄືຢູ່ອັນສາຂາບໍ່ແກ້ວນີ້ເດ້. ເຈົ້າ ຮ້ານແກ້ວມະນີເນາະ. ເຈົ້າ. ກໍຄືອາການເບົາຫວານນີ້ ແຕ່ກ່ອນພໍ່ໄດ້ໄປກວດບໍ່ ເບົາຫວານນີ້ພໍ່ຂຶ້ນ? ໄປກວດ ໂອ້ ໄປຮອດວຽງຈັນ ເຂົາເຈົ້າວ່າ ນ້ຳຕານເທົ່າໃດພໍ່? ນ້ຳຕານຂຶ້ນ 100 ປາຍພຸ້ນເດ້. 100 ປາຍເນາະ. ເຈົ້າ. ປາຍເທົ່າໃດ ພໍຈື່ໄດ້ບໍ່? 80 ນີ້ແຫຼະ. ປະມານ 180 ເນາະ. ເຈົ້າ ເຈົ້າ 180. ອໍ ມີເບົາຫວານ ແລ້ວກໍຄວາມດັນເນາະ. ຄວາມດັນກໍ 180 ຄືກັນ. ຄວາມດັນກໍ 180 ຄືກັນ. ແລ້ວກໍມຶນແຂ້ງມຶນຂາ. ຊາຕີນຊາມືຂຶ້ນມາເດ້. ຖ້າເຮົາໄປກິນອັນຜິດ ຫຼືວ່າກິນກ້ອນ ກິນອັນຜົງລົດດີລົດເດີນັ້ນ ໄປກິນຊີ້ນງົວຊີ້ນຄວາຍນັ້ນນີ້ ຮູ້ສຶກແບບຊາ ຊາຂຶ້ນມາ ຍ່າງອັນຕາມເຮືອນນີ້ກໍເທື່ອບໍ່ຮູ້ພຸ້ນແຫຼະ. ພໍ່ກິນໝົດຈັກກັບ? ໂອ້ ປະມານສາມສີ່ກັບນີ້ແຫຼະ. ປະມານ ມາຊື້ຢູ່ນີ້ກັບໜຶ່ງວ່າແລ້ວ. ຈະປະມານສາມກັບຊະເນາະ ໄລ່ສາມກັບ. ປະມານສາມກັບ. ຖືວ່າກິນໄປຄັ້ງທຳອິດນີ້ ຈັກກັບພໍ່ຈຶ່ງຮູ້ຜົນວ່າ ໂອ້ຍ ອາການມຶນກໍບໍ່ມຶນແລ້ວ? ໂອ້ ກິນປະມານ ເບົາຫວານກໍບໍ່ ສາມກັບ ສາມກັບ ແລ້ວກໍກັບທີສີ່ເອົາມາເອົາຢູ່ນີ້ໄປກິນເອົາ. ບໍ່ ກັບກິນເມັດທຳອິດນະ ກິນຄັ້ງແລກ ພໍ່ກິນເມັດຈັກເມັດຈຶ່ງຮູ້ວ່າ ໂອ້ຍ ມັນດີກັບສຸຂະພາບເຮົາແລ້ວ ເບົາຫວານ ມຶນແຂ້ງມຶນຂາ ຄວາມດັນເຮົາກໍບໍ່ຂຶ້ນແລ້ວ ຈື່ໄດ້ບໍ່ພໍ່ ປະມານຈັກເມັດ? ກັບນີ້ແຫຼະ. ປະມານໜຶ່ງກັບ 30 ເມັດເນາະທ່ານຜູ້ຊົມ. ເຈົ້າ. ທີ່ອາການເພິ່ນເປັນກໍຄື ໜຶ່ງມາເບົາຫວານ ສອງມາກໍຄືຄວາມດັນ ຄວາມດັນ ສາມມາກໍມຶນແຂ້ງມຶນຂາເນາະ ຊາຕີນຊາມື ຊາຕີນຊາມື. ກໍຖືວ່າດຽວນີ້ອາການກໍຖືວ່າ ເຂົາເບົາບາງໄປແລ້ວ ເບົາບາງໄປເນາະ. ເຈົ້າ ເຈົ້າ. ແລ້ວອັນນ່າ ທີ່ວ່າເປັນເບົາຫວານນີ້ ແຕ່ກ່ອນ 180 ໄປກວດກໍຫຼຸດລົງມາແລ້ວແມ່ນບໍ່? ຫຼຸດແລ້ວ ດຽວນີ້ເພິ່ນວ່າບໍ່ຢາກມີແລ້ວຊັ້ນນະ. ບໍ່ຢາກມີແລ້ວເນາະ. ເຈົ້າ ມີແຕ່ຄວາມດັນອັນນັ້ນແຫຼະ ຊຸມື້ນີ້. ເຈົ້າ ເຈົ້າ. ເພິ່ນໄປກວດໂຮງໝໍແລ້ວ ໂຮງໝໍລາວວ່າ ລຸງເອີຍ ກິນຢາຊະເດີ ເອົາຢາຄວາມດັນມາກິນ ບໍ່ກິນມື້ໜຶ່ງບໍ່ໄດ້ ຈຳເປັນໄດ້ກິນແຕ່ລະມື້ ແຕ່ລະມື້ອັນນັ້ນເດ. ເຈົ້າ. ຄວາມດັນ ວັນໆ ແຕ່ມາໃຊ້ເຮົາສາມກັບ ມັນກໍຖືວ່າຮູ້ສຶກສຸຂະພາບດີແມ່ນບໍ່? ເຈົ້າ ເຈົ້າ. ອັນນ່າ ໄປວຽກໄປງານ ໄປໄດ້ປົກກະຕິບໍ່ດຽວນີ້? ໄປໃສກໍໄດ້ຢູ່ ແຕ່ວ່າບັນຫາຕານີ້ ທີ່ຂັບລົດໃຫຍ່ກໍຂັບບໍ່ໄດ້ນະ ມີແຕ່ຂີ່ລົດຈັກຂຶ້ນຈັກຄ່ອຍໄປຄ່ອຍມານີ້ໄດ້ຢູ່. ໂອ້ ຄ່ອຍໄປຄ່ອຍມາໄດ້ ຄືວ່າຕາຍັງ ອາການຕາເນາະ ເຈົ້າ ລາຍ ຕາເປັນຕາລາຍບໍ່ພໍ່? ເປັນເປັນຄືຢອງໄຟນີ້ນະ. ມັນບໍ່ວ່າເຮົາລ້ຽວທີ່ກໍມານຳ ມານີ້ກໍມານຳ ໄປມາເມົາຫົວຕອນນັ້ນນະ. ເຈົ້າ ເຈົ້າ. ເປັນຈັ່ງຊັ້ນຊຸມື້ນີ້. ຄືວ່າພໍ່ປະກອບອາຊີບຫຍັງກໍ ເປັນພະນັກງານບໍ່? ແຕ່ກ່ອນນະ. ເຈົ້າ. ເປັນຕຳຫຼວດນີ້ 20 ປາຍປີ ເປັນປົກຄອງນີ້ ເປັນຕຳຫຼວດ ໄດ້ 10 ປາຍປີ. ໂອ້ 30 ປີແລ້ວ. ເຈົ້າ ເຈົ້າ ເຈົ້າ. ຖືວ່າຈິນຕິໂກ້ນີ້ກໍເຮັດໃຫ້ພໍ່ສຸຂະພາບດີຂຶ້ນເນາະ ດຽວນີ້ເນາະ. ເຈົ້າ. ຖ້າເຮົາກິນປົກກະຕິມາ ຖ້າມີເງິນອັນນີ້ ຄືຊິດີນະ ເບິ່ງຕາມພໍ່ວ່ານີ້ ເຮົາບໍ່ມີເງິນຫຼາຍແດ່ ພະນັກງານບຳນານກໍເງິນກໍໃຊ້ຈ່າຍໃນຄອບໃນຄົວນັ້ນແດ່ ຂຶ້ນຄ່າຟືນຄ່າໄຟກໍນະ. ເຈົ້າ. ເຈົ້າ. ສຸດທ້າຍນີ້ກໍຢາກໃຫ້ພໍ່ຝາກເຖິງທ່ານຜູ້ຊົມທາງບ້ານເນາະ ທີ່ເປັນພະຍາດຄືພໍ່ ໜຶ່ງມາຄືເບົາຫວານ ສອງມາຄວາມດັນ ສາມມາມຶນແຂ້ງມຶນຂາເນາະ ກໍໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້ຂອງເຈົ້າ. ຂໍເຊີນພໍ່. ອັນນີ້ຂ້າພະເຈົ້າກໍຢາກຮຽກຮ້ອງໃຫ້ບັນດາຜູ້ເປັນພະຍາດຄືຂ້າພະເຈົ້ານີ້ນະ ເຈົ້າ ເອົາເລົ່າລວມໃນທົ່ວປະເທດ ວ່າສະເພາະແລ້ວຢູ່ເມືອງຕົ້ນເຜິ້ງຂອງພວກເຮົາ. ເຈົ້າ. ຂ້າພະເຈົ້າເຄີຍກິນຜ່ານມານີ້ກໍຖືວ່າຫາຍໄປໄດ້. ເຈົ້າ. ແຕ່ເຮົາບໍ່ມີເງິນຊື້ມາກິນຕະຫຼອດ. ຖ້າວ່າເປັນຢູ່ຂ້າພະເຈົ້າອັນນັ້ນນີ້ກໍຢາກໃຫ້ພາກັນຊື້ມາກິນທົດລອງເບິ່ງ. ເຈົ້າ ເຈົ້າ. ໃຫ້ລອງເບິ່ງເນາະ ໃຫ້ລອງເບິ່ງ ຈັກກັບໜຶ່ງ ກັບໜຶ່ງໄປ. ເຈົ້າ. ກໍຖືວ່າທາງທີມງານຈິນຕິໂກ້ບໍ່ໄດ້ມາຊື້ຈ້າງພໍ່ເນາະ. ບໍ່ ບໍ່ໄດ້ຊື້ຫຍັງ. ອັນນີ້ຖືວ່າພໍ່ເປັນແທ້ເນາະ ຄືພະຍາດເບົາຫວານ ຄວາມດັນ ມຶນແຂ້ງມຶນຂາ ກໍໄດ້ຊົມໃຊ້ແລ້ວກໍດີຂຶ້ນເນາະ. ເຈົ້າ. ເຈົ້າ. ສຸດທ້າຍນີ້ກໍຂໍຂອບໃຈພໍ່ຫຼາຍເນາະ. ເຈົ້າ. ໃຫ້ພໍ່ເປັນກຳລັງໃຈລູກໃຫ້ເຕົ້າ ໃຫ້ພໍ່ເປັນຄົວ. ເຈົ້າ.